ເພິ່ນໄປເຮັດແນວໃດຫັ້ນນະ ບອຍກັນ ຄືວ່າ ຖາມບໍ່? ໄດ້ເກີດຂ່າວຮ້າຍວ່ານັ້ນແນວນີ້ ນ້ອງດາວບໍ່ຢາກເຊື່ອກໍໄດ້ບັດນະ. ເອົາລົດຂ້ອຍແລ້ວຂີ່ລົດຈັກມານອນຢູ່ບ້ານ. ບໍ່? ເພິ່ນມາແຕ່ກ່ຽວເຂົ້າເດ້. ແລະຕອນເຊົ້າແລ້ວເພິ່ນອອກນາ ບັດນີ້ອອກແລ້ວເພິ່ນໄປມັດເຂົ້າບ່ອນເພິ່ນກ່ຽວຫັ້ນແຫຼະ. ເຂົາຈ້າງເດ້. ເພິ່ນມານຳ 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 ນຳໄປມັດເຂົ້າບາດ. ອໍ ໄປ ໄປ ເພາະວ່າ ມັນຊ່ອຍເດ້. ຄືຝົນຊິຕົກແລ້ວເພິ່ນບໍ່ຢາກໄປແຫຼະ ໝູ່ເພິ່ນນະມານຳ. ມານຳ ໄປມັດເຂົ້າ ແລະເພິ່ນຕັດບໍ່ໄດ້ແລ້ວເພິ່ນໄປ. ໝູ່ເພິ່ນເດ້. ໄປ ແບບໝູ່ບັດນາໃກ້ຫັ້ນແຫຼະເນາະ. ແມ່ນ ນາໃກ້. ສະແດງວ່າໄປອັນຮັບຈ້າງເຂົາເຈົ້າ. ໂດຍ ແມ່ນ ພໍແຕ່ມືດມາແລ້ວຝົນກໍຕົກ ບໍ່ໄດ້ແຮງດອກ ຟ້າດັງບາດ. ໄດ້ຍິນສຽງຟ້າຜ່າ ຄືພໍແຕ່ຜ່າເຂົາກໍ ຕະກີ້ເພິ່ນມານຳ ເພິ່ນບໍ່ໄດ້ບອກວ່າພໍ່ຕາຍ ເພິ່ນບອກວ່າ ອັນນັ້ນນະ ໄປນາ ໄປນາບັດຄິດຮອດເພິ່ນແບບຄືວ່າເພິ່ນຍັງຢູ່ນະ. ເອົາ ມາພີ່ນ້ອງເອີຍ ໂຕ ເປີດພາບບັນຍາກາດມາ. ໂອ້ ສະບາຍດີອາຈານ. ໂດຍ ສະບາຍດີ. ຈັ່ງໃດມື້ນີ້ ຊິເອົາງົວເມືອບ້ານບໍ່? ແມ່ນ. ອໍ ເມືອບ້ານເອົາໄປເຖົ້າພຸ້ນແຫຼະ. ຊິໄດ້ເມືອປະຈຳຢູ່ພຸ້ນບໍ່ບາດນີ້? ໂດຍ. ໂຕ ພີ່ນ້ອງເອີຍ ເອົາງົວໄປຂາຍເມືອບ້ານ. ຊິພາເມືອແລ້ວບໍ່ນີ້ ຫຼືວ່າຈັ່ງໃດນີ້? ດຽວເອົາຂຶ້ນແລ້ວກໍເອົາແບກ ຢ່າງເອົາໄມ້ ເມືອແຫຼະ. ພີ່ນ້ອງເອີຍ ເອົາຊະເນາະ. ໄປ ຂຶ້ນເລີຍ ເອົາຂຶ້ນບໍ່? ໄປ ໄປ. ມາລະ ຊຸບແລ້ວໄໝ? ບໍ່ແມ່ນຊຸບເດ້ ຈູງມາຊຸບ. ພີ່ນ້ອງເອີຍເນາະ ທາງອ້າຍກັນກັບທາງແມ່ບຸນມາເພິ່ນ ຕຽມມາເກັບເຄື່ອງຂອງເມືອຢູ່ພຸ້ນແຫຼະ ບັດນີ້ ປະຈຳຢູ່ພຸ້ນແຫຼະເນາະ. ເອົາ ຈັ່ງໃດກະ ເອົາແມ່ໂຍ ງົວເພິ່ນ ພີ່ນ້ອງ ງົວໂຕດຽວນີ້ແຫຼະ ເພິ່ນກໍໄດ້ ມັນບໍ່ໄດ້ຈະຂຶ້ນໃດ ລະວັງມັນເນາະ. ເຮັດ ມັນບໍ່ໄດ້ ມັນຢ້ານລົດ. ຂຶ້ນລົດ ຮູ້ຈັກບໍ່? ມາ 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 ຂຶ້ນນີ້ ຂຶ້ນລົດ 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 ຂຶ້ນລົດ. ດຶງ ດຶງໃສ່ຄໍ ໄລ່ມາ ໄລ່ມາ ອຸດ ຂຶ້ນມາ ຈັບແຂ້ງຂຶ້ນແດ່ ໂອ້ ຈັບແຂ້ງ ຈັບກົ້ນມານຳແດ່ ຈັບເດີແຂ້ງ ລອງເບິ່ງກ່ອນ ຈັບເບິ່ງ ຈັບແຂ້ງເບິ່ງນະ ຈັບເບິ່ງນັ້ນນະ ຍົກຂຶ້ນ ບໍ່ ເບິ່ງນັ້ນນະ ເບິ່ງນັ້ນແຫຼະ ອໍ ລະວັງໄດ໋ ບໍ່ ມາຍໍແຂ້ງຂຶ້ນ ງົວນີ້ກະ ເອົາໄວ້ ຈັບໄປຜູກກ່ອນ ດຶງຂຶ້ນ ດຶງຂຶ້ນ ດຶງ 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 ຈັບເຊືອກຜູກກ່ອນ ຕົວນີ້ຜູກກ່ອນ ຜູກໃສ່ລົດນະ ມັນຊິຂຶ້ນ ແລ້ວຂຶ້ນ ຂຶ້ນແຫຼະ ນັ່ງຈ່ອຍເຮັດຫຍັງນະ ເຮີ້ຍ ຜູກໄວ້ກັບຕົວນີ້ ຢ່າມັນຂາດແຫຼະ ບໍ່ຫຼາຍ ເຮັດ ເດ້ ຂຶ້ນເລີຍ ຂຶ້ນເລີຍ ຂຶ້ນ ເດ້ ປັບ ມັກຊິບ ທາງນີ້ເນາະ ກ່ຽວຊິນີ້ ເຊືອກນະ ກ່ຽວມາກ່ອນ ມັດສີຂາວນີ້ນະ ຢ່າມັນຂາດ ມັດຈ້ຳໆໂລດ ຈ້ຳຂາວ ຕຽມຈະຊິເກັບເຄື່ອງຂອງເມືອພຸ້ນບາດນີ້ພີ່ນ້ອງເອີຍ ບໍ່ໄດ້ປະຈຳຢູ່ພີ້ແລ້ວບາດນີ້ ຊິໄດ້ເມືອບ້ານນາເກັງພຸ້ນແຫຼະ ທາງກັນກໍໄດ້ ແບ້ຈັກໂຕກັນ ດຽວ ແບ້ໂຕດຽວ ງົວໂຕໜຶ່ງ ແມ່ນ ທາງນີ້ກໍອອກມານາ ພໍດີມາພໍ້ເພິ່ນພີ່ນ້ອງເອີຍ ໂທ້ ມັດຄັກແນ່ແລ້ວເນາະ ງົວໂຕນລົດ ໂຕນແລ້ວ ຄັນໄດ້ຢູ່ໃນລົດ ລາວລົດແພງເນາະຈອຍ ມັນໄດ້ມັດເຂົາມັນລະ ອຸດນະ ຂຶ້ນຂີ່ຫຼັງ ປ້ອງກັນ ຊິໄທ ເມືອຍາກດອນບາດນີ້ ເມືອປະຈຳຢູ່ພຸ້ນບາດນີ້ເນາະ ພວກຫຍ້າຜັດເຜັດນີ້ນີ້ ກະເພົາບໍ່? ແມ່ນຈັບເອົາກໍໄດ້ ຫາຂີ່ລົດຈັກມາທັນເພິ່ນ ພີ່ນ້ອງ ເກືອບເພິ່ນເອົາຂຶ້ນແລ້ວເນາະ ຊັ້ນແມ່ນອ້າຍກັນກັບແມ່ບຸນມາເມືອປະ ຍັງອີ່ຫຍັງແດ່ບາດນີ້? ປະໄວ້ນີ້ລົດຫາ ບໍ່ວ່າຊິປະໄວ້ຫັ້ນບໍ່? ຢ້ານວ່າຕັນທາງເຂົາເຈົ້າ ຮະ? ໂອ້ຍ ບໍ່ຍາກ ຢ້ານວ່າຕັນທາງເຂົາເນາະ. ແມ່ໃຫ້ເຈົ້າໂຕໜຶ່ງນີ້ນະ ເບີເລີຍແຫຼະເຮົາກະ ໂຕດຽວຊື່ ຈັກອຸ້ມເມືອບ້ານໝູ່ເພິ່ນລະ ແຕ່ຂາວ ໃຊ້ລົດຈັກບໍ່ເຮົາ ມີໝູ່ໄດ້ ໃຊ້ລົດຈັກ ຄົນໜຶ່ງກໍຈັບຂ້າງຫຼັງ ແມ່ນ້ອງຫຼ້ານີ້ພີ່ນ້ອງ ໂຕດຽວນີ້ ໂຕຂາວນີ້ແຫຼະ ຍັງຫາ ໂຕນີ້ແບ່ກັນໂຕນີ້ ແມ່ນ້ອງຫຼ້າຖືກອັນລົດຕຳຕາຍເບິດມື້ນະ ໝູ່ໄດ້ບາດນີ້ ມັນຢູ່ຜູ້ດຽວໄດ້ໂຕບາດ ເບິ່ງປ່ອຍນຳແມ່ຕິ ມາປ່ອຍນຳແມ່ນ້ອງຈ້ອຍພຸ້ນແຫຼະ. ຕີງ ຈັບແມ່ກັນເລີຍ ໄປ ຢູ່ງົວມັນ ຢູ່ງົວເປັນໝູ່ ມາເລີຍ ເປັນມານລະບໍ່ຈັກນະ ແມ່ນຊິມາ ເຮັດ ໂຕ ເຄີຍບໍ່ກິນລະໄຕ ແບກງົວມັນນີ້ເນາະ ມັນຊິ ໃຄຢູ່ດອກແບ້. ເຄີຍຂີ່ແລ້ວບໍ່ ລົດໄຖບໍ່? ອາຈານ ໜ້າປູທາງໜ້ານະ ທາງໜ້າ ຕຳເຮົາກໍຢ້ານມັນໂດດຂວາງ. ບໍ່ ຄັນຂີ່ຂັບລົດໄປແລ້ວບໍ່ເປັນຫຍັງດອກ ບໍ່ລອດກໍຢ່າມັນ ຕາມນີ້ເຮົາ ໃຫ້ມັນໂດດຂຶ້ນເດ້. ແມ່ຂັບລົດໄປປ່າ ເອົາໄມ້ ບໍ່ ເອົາໄປພຸ້ນເລີຍ ແລ້ວຖອຍເອົາໄມ້ກໍໄດ້ ເອົາມາໃສ່ແລ້ວໄປຍັງ ຂັບໄປເມືອເລີຍ. ອັນນັ້ນຈັກພີ່ ອັນນັ້ນກະຕາໄກ່ ນີ້ ກຳລັງເກັບເຄື່ອງ ວ່ານ້ອງຫຼ້າວ່າຢາກສຳພາດຖາມຈັກໜ້ອຍໜຶ່ງ ຊິຟ້າວໄປບໍ່ກັນ ຮະ ຟ້າວປານໃດ ວ່າຢາກຖາມເລື່ອງອັນນີ້ນະ ວ່າເປັນແນວໃດແນວໃດ ຟ້າວບໍ່? ມີແຕ່ວ່າເກັບເຄື່ອງຂຶ້ນລົດໄວ້ກ່ອນກໍໄດ້ ເອົາລົດມາຈອດຢູ່ພີ້ ຕັນທາງເພິ່ນ ວ່າຢາກຖາມມັນເລື່ອງອັນນັ້ນອັນນີ້ນະ ເປັນຈັ່ງໃດຈັ່ງໃດ ເພາະວ່າ FC ເພິ່ນເມ້ນມາຫຼາຍຄູ່ຫຼາຍຄົນຢູ່ວ່າ ອັນນີ້ກໍບໍ່ໄດ້ມີເວລາຂຶ້ນໄປພີ່ນ້ອງເອີຍ ນັ້ນແຫຼະ ກໍເພິ່ນເອົາເຄື່ອງມາເກັບເຄື່ອງຂຶ້ນລົດ ຊິເມືອພຸ້ນ ພຸ້ນເນາະ ເມືອພຸ້ນແຫຼະພີ່ນ້ອງ ປະຈຳຢູ່ບ້ານນາເກັ່ງພຸ້ນແຫຼະ ທາງອ້າຍກັນກໍໄດ້ ເພາະວ່າທາງເພິ່ນກໍໄດ້ ຄືວ່າສູນເສຍຫົວໜ້າຄອບຄົວໄປແລ້ວພີ່ນ້ອງເນາະ ອ້າຍກັນແຫຼະບາດນີ້ ຢູ່ພຸ້ນບາດນີ້ພີ່ນ້ອງເອີຍ ປາໂທ້. ນີ້ແຫຼະພີ່ນ້ອງເອີຍ ຖຽງໄຮ່ຖຽງນາກໍໄດ້ ພາກັນເມືອກໍຖຽງກໍນີ້ແຫຼະພີ່ນ້ອງເອີຍ ທ່ຽວມາຈອບມາເບິ່ງເນາະ ຖຽງນາກໍໄດ້ ເພາະວ່າບັດຍາມກ່ຽວເຂົ້າກໍຊິນອນປະຈຳຢູ່ພີ້ຄືກັນແຫຼະພີ່ນ້ອງເອີຍ ທາງນ້ອງຫຼ້າກໍໄດ້ເນາະ ບັດຍາມກ່ຽວເຂົ້າກ່ຽວນ້ຳ ນ້ອງຫຼ້າ ນ້ອງວີ ປະສົງແຫຼະພີ່ນ້ອງເອີຍ ນອນຢູ່ພີ້ ນອນປະຈຳຢູ່ນາພີ້ແຫຼະ ເບິ່ງເຂົ້າເບິ່ງນ້ຳ ແລ້ວເຂົ້າກໍໄດ້ຍັງບໍ່ທັນສຸກພີ່ນ້ອງເອີຍ ກຳລັງຊິສຸກແຫຼະ ເບິ່ງຍັງໃບຍັງຂຽວຍັງອັນນີ້ຢູ່. ເອົາ ພີ່ນ້ອງເອີຍ ບາດນີ້ ປາໂຕ ເອົາ ສະບາຍດີ ແມ່ນມາກັບອ້າຍກັນເນາະ. ໂດຍ ສະບາຍດີ. ອໍ ເຫັນເກັບເຄື່ອງເກັບຂອງພີ່ນ້ອງ ບາດນີ້ຕຽມໄປກັບໄປບ້ານນະບາດນີ້ເນາະ. ແມ່ນ. ຄືຊິປະຈຳຢູ່ພຸ້ນແຫຼະພີ່ນ້ອງເອີຍ. ຈັ່ງໃດເຂົ້ານ້ຳຈຳປາ ພໍກ່ຽວແລ້ວບໍ່ອ້າຍກັນ? ຍັງ. ຮະ? ພໍກ່ຽວ. ຄືຊິແມ່ນລຸ້ນນີ້ແຫຼະເນາະ. ແມ່ນ. ຫາກໍພໍເໝົາ. ຍັງບໍ່ຊ່ຳນີ້ຊ່ຳນະ. ບໍ່ຊ່ຳບໍ່? ເພາະວ່າ ຊິໄປກ່ຽວນາແມ່ເຖົ້າພຸ້ນແຫຼະ ແມ່ເຖົ້າໃຫຍ່ພຸ້ນແຫຼະ. ເພາະວ່າເຂົ້າບໍ່ມີແຫຼະ ເພິ່ນນະໄປກ່ຽວພຸ້ນ ເອົາສີພຸ້ນມາກິນ. ເຂົ້າເບິດແລ້ວ. ໂດຍ ເບິດ. ພີ່ນ້ອງເອີຍ ເຂົ້ານາເພິ່ນເບິດແລ້ວ ແລ້ວໄປກ່ຽວເອົາເຂົ້ານາແມ່ເຖົ້າໃຫຍ່ ຄືກັນວ່າ. ແມ່ນ. ແລ້ວກໍມາສີກິນ. ແມ່ນ. ຢືມເຂົ້າເພິ່ນກ່ອນ. ໂດຍ. ແມ່ນ. ມາແລ້ວໄດ້ກ່ຽວເຂົ້າເຈົ້າຂອງ ແລ້ວກໍໄປສົ່ງເພິ່ນຄືນ. ໂດຍ. ພີ່ນ້ອງເອີຍເນາະ ເປັນຈັ່ງໃດໃນມື້ນັ້ນເນາະ ນ້ອງຫຼ້າຢາກຖາມ ເພິ່ນໄປເຮັດແນວໃດຫັ້ນນະ ບ່ອຍກັນ ຄືວ່າ ໄດ້ຖາມບໍ່? ໄດ້ເກີດຂ່າວຮ້າຍວ່ານັ້ນແນວນີ້ ນ້ອງຫຼ້າບໍ່ຢາກເຊື່ອເທົ່າໃດບັດນະ. ເພິ່ນກໍເອົາລົດຂ້ອຍແລ້ວຂີ່ລົດຈັກມານອນຢູ່ບ້ານ. ບໍ່? ເພິ່ນມາແຕ່ກ່ຽວເຂົ້າເດ້. ແລະຕອນເຊົ້າແລ້ວເພິ່ນອອກນາ ບັດນີ້ອອກແລ້ວເພິ່ນໄປມັດເຂົ້າບ່ອນເພິ່ນກ່ຽວຫັ້ນແຫຼະ. ເຂົາຈ້າງເດ້. ເພິ່ນມານຳ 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 ນຳໄປມັດເຂົ້າບາດ. ອໍ ໄປ ໄປ ເພາະວ່າ ມັນຊ່ອຍເດ້ ຄືຝົນຊິຕົກແລ້ວເພິ່ນບໍ່ຢາກໄປແຫຼະ ໝູ່ເພິ່ນນະມານຳ. ມານຳ ໄປມັດເຂົ້າ ແຫຼະ ເພິ່ນຕັດບໍ່ໄດ້ແລ້ວເພິ່ນໄປ. ໝູ່ເພິ່ນເດ້ ແບບໝູ່ບັດນາໃກ້ແຫຼະເນາະ. ແມ່ນ ນາໃກ້ ສະແດງວ່າໄປອັນຮັບຈ້າງເຂົາເຈົ້າ. ໂດຍ ແມ່ນ. ໄປຮັບຈ້າງເພິ່ນ ພີ່ນ້ອງເອີຍເນາະ ລາວກໍໄດ້. ໄປແລ້ວບັດນີ້ມັດເຂົ້າປະມານ ຝົນຕົກປະມານຕອນທ່ຽງບໍ່ລະ? ຕອນບ່າຍນະ ລອບບ່າຍ. ແມ່ນ ລອບບ່າຍ ຝົນນີ້ແຫຼະ ຕອນບ່າຍ 1 ບ່າຍ 2 ນີ້ແຫຼະ. ແມ່ນ ຝົນຕົກນະ ພໍແຕ່ມືດມາແລ້ວຝົນກໍຕົກ ບໍ່ໄດ້ແຮງດອກ ຟ້າດັງບາດ. ໄດ້ຍິນສຽງຟ້າຜ່າຄື ໄດ້ຍິນສຽງຟ້າຜ່າໜ້ອຍໜຶ່ງ ພໍດີເພິ່ນມານຳ ບາດໜຶ່ງ ສອງສາມບາດແລ້ວ ສຽງເນາະ ແຖວຖຽງເຮົາ. ແລ້ວນີ້ຈະໄດ້ເຫັນເຂົາຍ່າງມາສອງຄົນ ພໍແຕ່ຝົນບາດຂຶ້ນມາ ວ່າ ຜ່າພໍ່ ຜ່າແຫຼະ ບໍ່ເຫັນ ຜ່າພໍ່ລ່ອນ ເພິ່ນວ່າ. ບໍ່ເຫັນ ແລ້ວໃຫ້ແມ່ລະໄປຫາ ແລ້ວແມ່ລະໄປຫາ ເອີ້ນຫາທົ່ວທົ່ງນັ້ນແຫຼະ. ເພິ່ນບອກບາດນີ້ ເພິ່ນວ່າຕຶງເດີ ເພິ່ນວ່າ ແຕ່ວ່າພໍ່ນັ້ນຕາຍແລ້ວ. ພໍແຕ່ຜ່າເຂົາກໍ ຕະກີ້ເພິ່ນມານຳ ເພິ່ນບໍ່ໄດ້ບອກວ່າພໍ່ຕາຍ ເພິ່ນບອກວ່າ ອັນນັ້ນນັ້ນ ຜ່າພໍ່ ຫາກບໍ່ເຫັນ ເຂົາວ່າຫາບໍ່ເຫັນ. ແຕ່ແມ່ນະໄປຫາເອີ້ນເອົາທົ່ວທົ່ງນັ້ນລະ ຍ່າງໄປຮອດຖຽງເພິ່ນລະເພິ່ນເວົ້າບາດ. ແລ້ວຂ້ອຍກໍໄປ ນີ້ໄປນຳແມ່ເຖົ້າ ກໍເລີຍວ່າແຊງມັນພາດໄປຊື່ ໄປໄດ້ ຕາຍແລ້ວ ບໍ່ໄດ້ຫາຍໃຈ. ຕາຍແລ້ວ ແຂງ ແຂງແລ້ວ ຂ້ອຍໄປກໍບໍ່ໄດ້ຫາຍໃຈ. ເພາະແຕ່ເພິ່ນເຊົານະ ແລ້ວເຂົາມານຳ ແລ້ວຂ້ອຍກໍໄປໂລດ. ໄປແລ້ວເຂົາຂຶ້ນຖຽງແລ້ວນອນຢູ່ຕາລ່າງເຮືອນ ຂ້ອຍໄປກໍເບິ່ງກໍບໍ່ໄດ້ຫາຍໃຈ ບໍ່ໄດ້ໄປຢາກ ແຂງແລ້ວ ຕາຍແລ້ວ. ແລ້ວລົງ ເຂົາຊິຂຶ້ນນະ ຝົນຕົກແລ້ວຟ້າແຕກແລ້ວ ເຂົາຊິຂຶ້ນນະ ມາຕອນເຂົາຊິຂຶ້ນນະ ແລ້ວລາວເອົາຖົງລາວ ຖົງລາວປະໃນເງົາໄມ້ເດ້ ຖົງຝາຍ. ເອີ ປະໃນເງົາໄມ້. ເອີ ໄກ່ເติ้ນ ບ່າວໄກ່ເติ้ນວ່າ ຂ້ອຍເອົາແລ້ວຖົງເຈົ້າ ລາວບໍ່ໄດ້ຍິນ ພໍ່ເຖົ້າລາວເປັນຄົນຫູໜັກ. ເອີ ຫູໜັກ ໃສ່ກຸບອີກ ໃສ່ໝວກ ແລ້ວໃສ່ກຸບ ໝວກກັບກຸບນະຂາດເບິດ. ໝວກໃບນະຂາດ ກຸບນະຂາດ. ຄົບໝົດແລ້ວເນາະ ຄຳ ໂອ້ ສຳພາພາ ພີ່ນ້ອງເອີຍເນາະ. ລາວບໍ່ໄດ້ຍິນ ເຂົາເອົາແລ້ວຖົງ ເຂົາບອກ ລາວ ລາວໄປແຮງຍ່າງໄປເນາະ. ໃສ່ມັນຜ່າຕົ້ນໄມ້ ແລ້ວແຊມາກ່ຽວລາວນະ. ລາວກໍເຂົ້າກໍຕົວເງົາໄມ້ຂອງຜ່າ ມັນຜ່າລົງຕົວເງົາໄມ້ ຖືກຕົວລາວແລ້ວແຫຼະ. ຕົວເງົາໄມ້ ລາວເຂົ້າໃນຖົງນີ້ ຂອງຖົງລາວກໍພິງເງົາໄມ້ໄວ້. ກົກອັນນັ້ນກໍມັນຜ່າ ຕອນຍາມໜາວມັນກໍຜ່າແລ້ວກົກນະ. ອ້າວ ບໍ່ໃຊ່ວ່າເຄີຍຜ່າມາກ່ອນແລ້ວ. ແມ່ນ ຜ່າແລ້ວມັນຕາຍແລ້ວ ຍັງແຕ່ງ່າມັນກໍຊາກຢູ່. ເຂົາຕັດຖິ້ມເນາະ. ເຂົາວ່າກ່ຽວເຂົ້າແລ້ວ ແລ້ວຊິຕັດ ນີ້ກໍຕັດແລ້ວເດ້. ຫາກະຕັດມື້ວານນີ້ ເພາະວ່າເພິ່ນໄປສູດແລ້ວກະຕັດເລີຍ. ແຕ່ເກົ່າເຂົາວ່າຜ່າຫຍັງແຕ່ໄຮ່ເນາະ ໄຮ່ນານີ້ ຜ່ານີ້ ພໍແຕ່ຜ່າເກີດ ມັນເກີດແລ້ວນະ ເຮົາຢາກພັນຖິ້ມເລີຍ. ບໍ່ຢາກເອົາໄວ້ໄດ໋. ຜ່າອີກ ມັນເຄີຍຜ່າ ມັນມັກລົງໄດ້. ອັນນີ້ເຈົ້າຂອງນາກໍບໍ່ໄດ້ຕັດ ພີ່ນ້ອງເອີຍ ຜ່າມາກ່ອນແລ້ວເພິ່ນວ່າ ແຕ່ກໍປະໄວ້. ວ່າກ່ຽວເຂົ້າຈັ່ງແລ້ວຊິປະ ຊິຕັດ ເຂົາວ່າ. ເອີ ຢ້ານທັບເຂົ້ານາ. ແມ່ນ. ເພາະວ່າບໍ່ຄິດເນາະ ເພາະວ່າມັນກໍຈັ່ງໃດໜ້ອຍກັນ ມັນຍາມນີ້ຊິມີຟ້າແຕກຟ້າດັງເນາະ. ປົກກະຕິເຂົາກໍບໍ່ມີແລ້ວ ປິດແລ້ວຍາມນີ້ແຫຼະ ປົກກະຕິກໍຍາມເດືອນ 6 ພຸ້ນແຫຼະ. ແມ່ນແຫຼະ. ໃນເດືອນ 11 ແຫຼະ. ນີ້ເຂົ້າຈົນອອກໝາກເບິດແຫຼະ. ຝົນກໍບໍ່ໄດ້ແຮງນະມື້ນະ. ກໍບໍ່ໄດ້ແຮງ ຝົນລິນຍິບໆ ມາດຽວ. ມາແຕ່ບ້ານມີດ ແລ້ວຖາມແມ່ເຖົ້າ ພໍ່ເຖົ້າໄປໃສ ກໍຖາມແມ່ເຖົ້າ ພໍ່ເຖົ້າໄປມັດເຂົ້າວ່າ. ເອີ ແບບນີ້ນອນຢູ່ຕອນທ່ຽງຝົນຕົກ ອ້າວ ວ່າພໍ່ເຖົ້າໄປມັດເຂົ້າ ບໍ່ເຕັມມື້ດອກມື້ນີ້ ແລ້ວກໍມາແລ້ວວ່າຝົນຕົກແຫຼະ. ເອີ ຄິດໃນໃຈຂ້ອຍນະ ພໍ່ເຖົ້າຄິດວ່າມາແລ້ວວ່າຝົນຕົກ ບໍ່ໄດ້ມັດ ມັດກໍມັດບໍ່ໄດ້ດອກວ່າເຂົ້າຝົນຕົກນະ. ລອຍຟ້າດັງຕຶ້ມ ພໍ່ນະຊິມາ ບໍ່ໄດ້ບັດເຫັນເຂົາຍ່າງ ມາ ຊິຂ້ອຍນອນຢູ່ຝົນຕົກ ຈັກຟ້າແຕກ ເປັນຕາຢ້ານແທ້ແມ່ນມາວ່າ. ຊິຂ້ອຍນອນຢູ່ເດ້ ມານຳແມ່ ລະຖາມ ກັບນາຜູ້ນັ້ນກໍຄວາມຄົນພາກຫ້ວຍພາກຫ້ອງ ໄປໃສແມ່ວ່າ ມານີ້ແຫຼະ ເຂົາວ່າ. ຖາມກໍໄປໃສວ່າ ເຫັນຍ່າງຜູ້ໜຶ່ງກໍບໍ່ໄດ້ເຊົ່າເກີບຍ່າງມາ ຖາມໄປໃສວ່າ ເຈົ້າຂອງນາບໍ່? ມານີ້ ເອີ ແມ່ນ ເຈົ້າຂອງນາ ເຈົ້າຂອງນາແຫຼະ ວ່າເອົາຜູ້ເຖົ້າເຮັດວຽກກັນແຫຼະ ມານີ້ແຫຼະວ່າ. ມີວຽກແລ້ວຈັ່ງວ່າມານີ້ ເຂົາເປັນຫຍັງເດ້ ຄິດໃນໃຈວ່າ ຜ່າພໍ່ລ່ອນໄດ້ ເພິ່ນວ່າ ອ້າວ ຜ່າ ຄິດໃນໃຈວ່າບໍ່ຫຍັງດອກ ເພິ່ນວ່າເນາະ ຜ່າໄດ້ ເຂົາກໍໄປ ນຶກວ່າ ເຂົາວ່າໄປເບິ່ງນຳກັນ ເຂົາບອກວ່ານີ້ໄດ໋ ເປັນຈັ່ງໃດ ໄປເບິ່ງນຳກັນ ມັນຢູ່ຂອງ ເຂົາກໍບໍ່ກ້າບອກແລ້ວວ່າຕາຍແລ້ວ ເນາະ ໄປເບິ່ງກໍແຂງລະນອນຢຽດລາກຢູ່ ເຂົາປະໃນຕາລ່າງຖຽງເຂົາ ໝວກຫຍັງກໍຂາດ ໝວກຫຍັງຂາດ ເຂົາປະນັ້ນ ຊິເອົາໄປຫຍັງຫົ່ມ ຄັນວ່າຫັນໃຈໄປຫຍັງ ມີໃຈໄປຫຍັງ ຄັນໄດ້ແຂງເຢັນໝົດແຫຼະ ເຮັດໄປນັ້ນກໍບໍ່ຄືນແລ້ວ ເນາະ ເນາະ ຄັນວ່າຫາຍໃຈໄປຫຍັງຢູ່ ຍັງວ່າເອົານະ ອັນນີ້ມາໃສ່ ພີ່ນ້ອງເອີຍເນາະ. ນີ້ກໍບຸນໃຜບຸນມັນເນາະ ເຮັດບຸນມາເທົ່ານີ້ກໍເບິດບຸນ ກໍອັນນີ້ພີ່ນ້ອງເອີຍ ຈັກຊິວ່າຈັ່ງໃດນ້ອງຫຼ້າກໍໄດ້ເນາະ. ເອົາ ພີ່ນ້ອງເອີຍເນາະ ຟັງກັນໄປ ແລະ ອັນເລື່ອງເຈົ້າຂອງນາເພິ່ນນີ້ກັບອັນທາງນີ້ໄດ້ຊິວ່າກັນໄດ້ກັນ? ບໍ່ໄດ້ເອົາເລື່ອງເພິ່ນ. ຮະ? ບໍ່ໄດ້ເອົາເລື່ອງເພິ່ນ. ບໍ່ໄດ້ເອົາເລື່ອງເອົາລາວບໍ່? ແມ່ນ ບໍ່ໄດ້ເອົາ. ນາເພິ່ນກໍເພິ່ນເຮັດເອງ ເພິ່ນສູດເອງໄດ໋. ແລະ ອັນ ເວົ້າຖືກກັນແລ້ວບໍ່ໄດ້ເອົາເລື່ອງເພິ່ນ. ເຂົາສູດເອງນາ ເຂົາກໍ ເຂົາວ່າບໍ່ໃຫ້ສູດ ເຂົາອັນນັ້ນເອງ ເອົາຍາຄູໄປທຳໄປສູດເອງ. ແລ້ວອັນແບບເຮັດບຸນເຮັດຫຍັງນີ້ຊະ? ແມ່ນ ເຂົາກໍເຮັດອັນນັ້ນນຳ. ບໍ່ໄດ້ອັນນັ້ນນຳບໍ່? ເຮັດນຳຢູ່ບໍ່? ກະເພິ່ນເຮັດນຳຢູ່. ເພິ່ນເອົາເງິນໃຫ້ປະມານ 2 ລ້ານບໍ່ ຫຼື 3 ລ້ານ ປະມານນີ້ແຫຼະ. ເພິ່ນຊ່ອຍຄ່າເຮັດບຸນເຮັດນັ້ນ. ຂອງເພິ່ນກໍເອົາໄປເຮັດວຽກ. ໂດຍ ໂດຍ ເອົາໄປຈ່າຍວ່າ ແນວໃດເນາະ ມັນເຖິງຄາດໃຜຄາດມັນ ພີ່ນ້ອງເອີຍ. ລາວໄປກ່ຽວເຂົ້າ ຄືມື້ອື່ນນຳລາວໄປມັດບາດນີ້. ຈ້າງເດ້ ໃຊ່ລາວໄປກ່ຽວ ໄປກ່ຽວແລ້ວ ໄປກ່ຽວແລ້ວຈ້າງໄປມັດອີກ. ລາວເລົ່າຢູ່ນຳຂ້ອຍ ມັດແລ້ວ 150,000 ແລ້ວລາວບໍ່ມັດລາວວ່າ ພໍ່ເຖົ້າວ່າ ມັນມັດເຂົ້າມັນເມື່ອຍແລ້ວເນາະ ກົມຍັງເປັນວິນເປັນຫຍັງແລ້ວ ຄັນ 200,000 ແລ້ວມັດລາວວ່າ. ແລ້ວເຂົາວ່າ 200,000 ກໍໄດ້ ແລ້ວລາວໄປ ເຂົາມານຳເອົາ ບັດນີ້ຕອນແລກລາວກໍຊິບໍ່ໄປແລ້ວ ມາແຕ່ບ້ານຊ່ວຍແຫຼະ. ລາວກໍເມື່ອຍແດ່ ລາວບໍ່ຢາກໄປປານໃດ ຄືຝົນຊິຕົກລາວ. ມັນມືດເນາະ ມັນຄຶ້ມຢູ່. ວ່າໄປມັດເຂົ້າມື້ນີ້ແຫຼະ ຕອນແລງແຫຼະ ຊິນອນໃນຖຽງຫັ້ນ ວ່າມື້ອື່ນເຊົ້າຈັ່ງເມືອບ້ານ ຊິພາແມ່ເຖົ້າໄປບ້ານພໍ່ລ້ຽງ ພໍ່ເຖົ້າຫັ້ນນະ. ພາແມ່ເຖົ້າໄປບ້ານພໍ່ລ້ຽງ ພາແມ່ເຖົ້າໄປເປົ່າ. ບໍ່ໄດ້ໄປຊ້ຳ ເນາະ. ວ່າ ແຕ່ແລກນ້ອງ ອັນ ຊິນອນວ່າບໍ່ເມືອ ທາງຍາກ ວ່າຕອນເຊົ້າຈັ່ງເມືອວ່າ. ທີແລກນັ້ນຍັງບໍ່ຮູ້ ຍັງຄິດວ່າເພິ່ນວ່າເວົ້າກັນຢອກໆໄດ໋ ທີແລກນ້ອງຫຼ້າກໍຍັງບໍ່ຮູ້ຊ້ຳ. ໂອ້ ເອົ້າ ແມ່ນແທ້ໄດ໋ວ່າ ເຫັນຄິດວ່າແຊັດວ່າ ເປັນຈັ່ງໃດເດ້ບາດນີ້ ວ່າອ້າຍກັນຢູ່ໃສເດ້ເນາະ ອ້າຍກັນວ່າ ໂດຍເຮົາຄິດວ່າມັດເຂົ້າເຈົ້າເອງໄດ໋ທີແລກ. ວ່າມັດເຂົ້າເຈົ້າເອງ. ໄປຮັບຈ້າງ. ໄປຮັບຈ້າງເພິ່ນ ພີ່ນ້ອງເອີຍເນາະ. ຄືວ່າເຖິງຄາດໃຜຄາດມັນ ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍ ຄວາມຕາຍເຮົາເນາະ ເກີດໄດ້ທຸກເມື່ອ ຊັ້ນຊະ ຖືວ່າຮອດມື້ໃຜມື້ມັນ ເວົ້າງ່າຍໆເນາະ. ເອົາ ຈັ່ງໃດກໍພີ່ນ້ອງເອີຍ ໃຫ້ FC ຟັງກັນຄ່າວໆ ປະມານນີ້ແຫຼະເນາະ. ເປັນຈັ່ງໃດ ບຸນມາເພິ່ນ ຄືວ່າໄປເປົ່າມື້ເຊົ້ານີ້? ໄປເປົ່າວ່າເມື່ອຍເຈັບຫົວ ຂ້ອຍກໍ ແຕ່ເຮັດກັບພໍ່ແລ້ວມີແຕ່ເຈັບຫົວ ມີແຕ່ເມື່ອຍ. ໄຂ້ ໄປໄດ້ ບໍ່ໄດ້ໄປມັດເຂົ້າແຂນບໍ່ ເຈົ້າກໍໄດ້? ໄປ ໄປແລ້ວ. ໄປ ໄປໃຫ້ເພິ່ນມັດແຂນໃຫ້. ຢ້ານຄົນອ່ອນຫຍັງນີ້ແຫຼະ ມັດແຂນໄປເປົ່າຫັ້ນແຫຼະ ໃຫ້ກັນກໍມັດເນາະ. ມັດ ນ້ອງເອີຍ ຄືຊິໄປປະຈຳຢູ່ພຸ້ນແຫຼະເນາະ ມີແຕ່ອ້າຍກັນນະບາດນີ້ເນາະ. ແມ່ນ ເປັນເສົາຫຼັກຄອບຄົວເນາະ ມັນບໍ່ມີແລ້ວພີ່ນ້ອງເອີຍ ບາດນີ້ ມີແຕ່ອ້າຍນັ້ນແຫຼະພີ່ນ້ອງ ບາດນີ້ ເປັນເສົາຫຼັກຂອງຄອບຄົວ ແລ້ວກະເບິ່ງຫັ້ນແຫຼະ ອ້າຍກັນກໍເນາະ ຢູ່ຫັ້ນນັ້ນແຫຼະ ພີ່ນ້ອງ ກ່ຽວເຂົ້າກ່ຽວນ້ຳ. ເຂົ້າແຕ່ລະປີກຸ້ມກິນຢູ່ບໍ່ຊັ້ນ? ບໍ່ກຸ້ມແລ້ວເນາະ. ບໍ່ໄດ້ກຸ້ມ. ໄດ້ຈັກສອບແຕ່ລະປີ ເຂົ້ານາ? 50-60 50 ສອບນີ້. 50-60 ສອບ ບັດສອບໂຕນ້ອຍ ໂຕປະມານສອງລຸມປາຍນັ້ນ. ໄດ້ 50-60 ສອບ ຖືວ່າທຳມະດາຢູ່ເນາະ ເຂົ້ານາ. ພີ່ນ້ອງເອີຍ ຄືວ່າແຫຼະ ເພິ່ນບັດເຂົ້າມັນເບິດແລ້ວ ບັດກິນແນວກິນເຂົ້າຂຽວຄືເຈົ້າເນາະ. ມັນເອົາໄປຈ່າຍໃຫ້ເພິ່ນອີກ ພີ່ນ້ອງເອີຍ. ເຮົາກິນສອບໜຶ່ງໄລ່ເປັນສອງສອບໄດ້ມາແລ້ວເນາະ. ໂດຍ ຈ່າຍໃຊ້ເຂົາ. ເອົາ ຈັ່ງໃດກໍໂອເຄ ພີ່ນ້ອງເອີຍ ຊິບໍ່ລົບກວນອ້າຍເພິ່ນແຫຼະເນາະ. ຈັ່ງໃດກໍສູ້ໆເນາະ ເປັນກຳລັງໃຈໃຫ້ຄືກັນ ຄືເກົ່າ ພີ່ນ້ອງເອີຍ. ທັງແມ່ບຸນມາ ແລ້ວກໍອ້າຍກັນນັ້ນແຫຼະ ພີ່ນ້ອງເອີຍເນາະ. ຈັ່ງໃດກໍເສຍໃຈນຳ ຖ້າແມ່ບຸນມາກໍໄດ້. ໂດຍ ທັງນີ້ໃຈຫາຍເບິດມື້ນະ ປໍໂຕ ຈະບໍ່ຈັກໄດ້ເຫັນ ຈັກແລ່ນ ຢາກໄປບໍ່ໄດ້ກັບນ້ອງຈ້ອຍມື້ນະ ຢາກຂຶ້ນໄປເບິ່ງກັບຕາເປັນແນວໃດແນວໃດວະ. ບໍ່ໄດ້ພໍ່ ວ່າຢູ່ເຝົ້າເຮືອນ ພໍ່ໄປເອງວະ ພໍ່ກັບອີ່ແມ່ຂຶ້ນໄປ ຂຶ້ນໄປ. ເພິ່ນເສຍກໍມີແຕ່ໄປນາ ໄປນາບັດຄິດຮອດເພິ່ນແບບຄືວ່າເພິ່ນຍັງຢູ່ນະ. ເອົາຊະ ພີ່ນ້ອງເອີຍ ຈັ່ງໃດກະເນາະ ສູ້ໆຄືກັນນັ້ນແຫຼະເນາະ. ໂດຍ ແນວໃດມັນເກີດຂຶ້ນແລ້ວ ເຮົາຫຼີກລ່ຽງມັນບໍ່ໄດ້ດອກສິ່ງນີ້ ມັນເກີດຈາກໄພທຳມະຊາດເຮົາເອງ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກະບໍ່ລົບກວນທາງອ້າຍກັບເອື້ອຍເພິ່ນແຫຼະ ພີ່ນ້ອງເອີຍ. ເອົາ ສະບາຍດີອ້າຍກັນ ສະບາຍດີແມ່ບຸນມາ ພີ່ນ້ອງເອີຍ. ເອົາ ບາຍບາຍ ບັດນີ້.